ເຂົາຂີ້ດື້. ເອີ ແມ່ນແຫຼະ ຂະໜາດຕອນຜູ້ໃຫຍ່ຍັງບອກເນີ້ຍ. ຖ້າເຂົາຂີ້ດື້ແຮງ ເຮົາເຮັດໄດ້? ບໍ່ໄດ້ ບອກເຂົາຊື່ ໆ ບອກຊື່ ໆ ແມ່ນ. ຢ້ານວ່າຕີເນາະ. ບອກເຂົາຝາກມາໃຫ້ຜູ້ດຽວ. ໃຫ້ບໍ່ເຫຼືອໃຈເດ້ເນາະ. ແມ່ນ. ເອີ ບອກເດັກນ້ອຍບໍ່ຟັງ ເຫຼືອໃຈໃຫ້ເຊີຍ. ໂອ້ ໄປລີ້ຢູ່ຫ້ອງນ້ຳແລ້ວກໍໄຫ້. ເອີ ໂດຍ ຖືວ່າມີຄວາມແບບວ່າອົດທົນເດ້ເນາະ. ໂດຍ. ອົດທົນນະເນາະ ສອນຄົນເນາະ. ສອນມາຈັກປີລະ? ຫາກໍສອນເດືອນເກົ້າ. ຮ້ອນຄັກຮ້ອນແນ່ພີ່ນ້ອງເອີຍ. ອັນນີ້ເຫື່ອຫົວໄດ໋ເນາະ ໃສ່ໝວກກັນນັອກ. ຮ້ອນ ເຫື່ອມັນອອກ. ມື້ນີ້ອາກາດມັນຮ້ອນເຢັນ ຕອນແຕ່ວ່າລົດແລ່ນເນາະ ຈອດປຶບ ປາດໂທ້ ພີ່ນ້ອງເອີຍເນາະ. ເອົາ ຊ້ອນກັນກັບບ່າວຍາວ ພີ່ນ້ອງເອີຍ ແຕ່ວ່າບ່າວຍາວຂັບ ບໍ່ໄດ້ຂັບດອກເນາະ. ກະໄຄຢູ່ພີ່ນ້ອງເນາະ. ແຕ່ກະຮ້ອນແດດຊ່ວງນີ້ເນາະ. ເອົາ ຈັ່ງໃດກະສະບາຍດີເດີເນາະ. ພົບພໍ້ກັນມື້ນີ້ກະຢູ່ເຮືອນສາວຫົວເນາະ ມາພົບພໍ້ກັນສາມສາວແລ້ວມື້ນີ້ພີ່ນ້ອງເອີຍເນາະ. ບຸດສະບາ ຕາກົມ ແລະ ສາວຄູອາສາເນາະ. ເປັນຈັ່ງໃດ ບໍ່ໄດ້ສອນນັກໂຮງນັກຮຽນບໍ່ເນາະ? ສອນຢູ່ໃສພີ່ນ້ອງເອີຍ? ບ່າວບຸນກໍບໍ່ໄດ້ຮູ້ໄດ້ວ່າລາວເປັນຄູເນາະ. ເຫັນໄປກວດເຮືອນກວດຊານຕະກີ້ກໍບໍ່ໄດ້ຮູ້ເດ້ພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ເຄີຍຖາມເລື່ອງລາວຂອງເພິ່ນເນາະ. ເອົາໄປມາແລ້ວວ່າເປັນຄູເນາະ ຄູອາສາ. ໂອ້ ຄູອາສານີ້ກໍຄືຮູ້ນະພີ່ນ້ອງເອີຍເນາະ ເງິນດຳເງິນເດືອນເນາະ. ເອົາຊະພີ່ນ້ອງເນາະ ມາມື້ນີ້ກໍຖືວ່າເຫັນຄວາມປ່ຽນແປງ ຄືເພິ່ນກໍໄດ້ຍ້າຍອິດບລັອກເຂົ້າມາທາງໃນເດ້ບາດນີ້ເນາະ. ເປັນຈັ່ງໃດ ຊິປ່ຽນແປງຕົງໃດບາດນີ້ພີ່ນ້ອງເອີຍ? ຖາມເລື່ອງລາວເບິ່ງນຳກັນເນາະ ຮ້ານຄ້າຮ້ານຂາຍ. ໄປ ແຂວງສະຫວັນນະເຂດ ເມືອງເຊໂປນ ບ້ານອາໄລເນາະ. ໂອ້ ທາງນີ້ ສະບາຍດີ. ຜູ້ເຮັດອີຫຍັງຫັ້ນນະ? ກຳລັງເທນ້ຳຈິ້ມ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ຜູ້ທາງນັ້ນເນາະ ເປັນຈັ່ງໃດເນາະ? ຄືໄດ້ຍ້າຍເຄື່ອນທີ່ລະບາດນີ້ເນາະ. ສັ່ງມາໃໝ່ບໍ່ ຫຼືວ່າຈັ່ງໃດນີ້ນະ? ບໍ່ ຕົວເກົ່າຫັ້ນແຫຼະ ແຕ່ວ່າຍ້າຍເຂົ້າມາ. ຮະ? ຍ້າຍເຂົ້າມາ? ແມ່ນ. ຢ້ານມັນແຕກບໍ່? ຍ້າຍອັນວ່າຊິອັນພອດວັນນີ້ ແຕ່ວ່າເຂົາເຈົ້າຢາກໄດ້ແພງ. ຢາກໄດ້ເທົ່າໃດກໍ? 3 ລ້ານ ຈົນຕົກໃຈ. ເອົາຮອດໃສ 3 ລ້ານ? ຮອດພີ້ລະ ຮອດພີ້. ປາດໂທ້ 3 ລ້ານກໍແພງໂພດແລ້ວເນາະ. ຫາກບໍ່ຕິເພິ່ນໄດ໋. ຍາມນີ້ນະ ມັນຕິເພິ່ນບໍ່ໄດ້ ນ້ຳມັນເດ້. ຖ້າໃຜຊິພອດອີ່ຫຍັງຕອນນີ້ນັ້ນ ໂຈະໆໄວ້ກ່ອນເນາະ ມັນແພງຢູ່ແລ້ວ. ບັດນີ້ຊິຂົນເຂົ້າມາເບິດບໍ່ ຫຼືວ່າຈັ່ງໃດນີ້ນະ? ຂົນເບິດ. ຮະ? ຂົນເບິດ. ເອີ ຂົນມື້ນີ້ບໍ່ ຄືມື້ໃດນີ້ນະ? ມື້ວານນີ້. ບໍ່? ແມ່ນ. ມື້ດຽວນີ້ນະ? ແມ່ນ. ຈັກຄົນ? ສາມ. ສາມຄົນນີ້ບໍ່? ອັນບໍ່ ແຕ່ເຊົ້າຫັ້ນແມ່ ແລ້ວກໍນ້ອງຊາຍ ຕອນແລງແລ້ວກໍມີສາວບຸດມາ. ອັນນັ້ນຊ່ອຍ. ຂົນເຂົ້າມານີ້ກໍພໍດີແລ້ວ ເພາະວ່າເພິ່ນຊິຕັ້ງນີ້ຢູ່ແລ້ວເນາະ ແມ່ນບໍ່ວະ? ໄດ ໝາກມ່ວງໄດ. ໂອ້ ໝາກມ່ວງນີ້ຄັກເດ້ເນາະ. ໃສ່ໝາກມ່ວງ. ແຊບບໍ່ເອີຍ ໝາກນ້ຳມົນ? ໂອ້ ເອີ ມັນກິນເປັນຕາແຊບ. ເຂົ້າຊິມນຳແດ່ຊະ. ເອົາກ່ອນນະ. ຟາດ ມັນມີມົດແດງເນາະ. ສະບາຍດີເດີພີ່ນ້ອງ. ແກ້ວເຈົ້າເຮັດບໍ່ ບໍ່ຍາກ ມັນຄືເປັນສີນີ້ມັນ. ໂອ້ ມາຢູ່ພີ້ນຳກະສີແລ້ວບະ. ມັນຝາດ ຍ່ອຍຍຳຍ່າງ. ຖ້າມີມົດແດງມັນຊິແຊບເນາະ. ມົດແດງ ໄປຫາມົດແດງໄປ. ຈະຫາຢູ່ໃສ? ຫຶ? ມາບໍ່ມີ. ປ້ອງບໍ່ມາບໍ່? ມາ ຖ້າເຂົາເອົາເຄື່ອງຢູ່ ບໍ່? ແນວໃດຊັ້ນເຂົາເອົາເຄື່ອງ. ຝາດເລີຍ. ກະຝາດໄດ້ມາ. ຝາດໆ ຫວານໆ ນະ. ມັນຊິສຸກແລ້ວຕິ. ຫົວໄຂ່ ເອີ ຫົວໄຂ່ ຕຳເນາະ. ຕຳ. ຕຳມາກິນກັບບໍ່? ຈັ່ງວ່າຫິວເຂົ້າຈັງເນາະ. ຫິວອະ ກິນເຂົ້າເນາະ ກິນເຂົ້າໜ້ອຍດຽວ. ຫາກິນ ແມ່ກໍບໍ່ສະບາຍ ກິນແມ່. ຮະ? ແມ່. ໃຜບໍ່ສະບາຍ? ແມ່. ເປັນຫຍັງ? ແຕ່ເມື່ອຄືນນີ້ ກໍເປັນ 12 ໂມງ ລາວເປັນ ລາວເຈັບທ້ອງ. ກະເພາະບໍ່? ແມ່ນ. ກໍເລີຍໄປສັກ ນີ້ໄປຊື້ໝາກມ່ວງນຳລາວນີ້ມາກິນ. ໝາກມ່ວງໃຫຍ່. ລາວຢູ່ເຮືອນບໍ່ເດ? ແມ່ນ ນອນຢູ່ເຮືອນ ນອນຢູ່ ບໍ່ໄດ້ກິນເຂົ້າເລີຍ. ກິນເຂົ້າບໍ່ໄດ້ບໍ່? ບໍ່ໄດ້ພາໄປຫາໝໍບໍ່? ໄປສີດຢາແຕ່ມື້ຄືນນີ້ ຕອນ 12 ໂມງ 1 ໂມງ. ນ້ຳຕານໄດ້ຢູ່ພື້ນ. ໝ່ອງນີ້ກໍແຊບ. ເອີ ອາກາດມັນປ່ຽນແປງແນວນີ້ນະ ມັນຮ້ອນແລ້ວເດ້. ເລີ່ມຮ້ອນເຕັມໂຕແລ້ວເນາະ. ແລ້ວມື້ໃດຊິໄດ້ຍົກໄດ້ຍໍນີ້ນະ? ຍັງບໍ່ທັນໄດ້ສັ່ງ. ຮະ? ຍັງລໍຫຍັງ? ເສົາຫັ້ນແຫຼະ. ລໍເສົາ. ແມ່ນ ຍັງບໍ່ພໍວ່າຊິສັ່ງດິນມາຖົມບ່ອນນີ້ ຊິຕັ້ງບ່ອນນັ້ນ. ປ່ຽນໃຈແລ້ວບໍ່? ຕັ້ງໝ່ອງນີ້ມັນບໍ່ໄດ້ ແລ້ວກໍໄດ້ປັບດິນ. ມັນບໍ່ຄືບໍ່? ຊິເອົາທາງນີ້ບໍ່ບາດນີ້? ເອົາບ່ອນມຸມແຈກົ້ນຕົ້ນຂີ້ເຫຼັກໄງ. ຄືບໍ່ເອົາຢູ່ນີ້ໂລດນີ້? ມັນຕິດທາງໂພດ. ເອົາຕິດທາງນະ ມັນຈັ່ງຂາຍຂອງ. ມັນຮອດພຸ້ນໂພດ. ໄກກໍ ເປັນຫຍັງ? ມັນຮອດໄກໂພດບໍ່? ເປັນໄດ້ເບິ່ງນີ້. ເປັນຫຍັງ? ເນາະ ບັດນີ້ເຮົາຊິຕັ້ງພຸ້ນບັດນີ້ເນາະ. ແຕ່ຍັງບໍ່ຮູ້ວ່າມື້ໃດ. ມື້ໃດ ຢາມຫຼາຍເນາະ. ໂດຍ ໂອ້ ເນາະ ສົງໄສຫິວເຂົ້າເດ້ນີ້. ເອົາຈັກແນວຫາມາກິນໄດ້ບໍ່ຍາວ ເນາະ. ອັນເຂົ້າຂົ້ວນີ້ກະວ່າແມ່ນເອົາຂີ້ແຮ່ໜີບເອົາ. ເບິ່ງອະ ໄດ້ຫຍ້ຳເອົາເນາະ. ຫຍ້ຳເອົາຕິ. ມັນຫຍ້ຳຄັບ ເຂົ້າມາມັນຢູ່ຂອດກົ້ນນະ. ເນາະ ສຽງຄົນຈູດໄຮ່ເອີຍ. ເປັນໄດຮະ? ຝາດແລ້ວບາດ. ສຸກແລ້ວ ມັນສຸກແລ້ວບາດ. ສຸກແລ້ວນະ. ພໍດີເຮີມເນາະ ກຳລັງເຮີມ. ບໍ່ມີໝາກເດື່ອເນາະ. ໝາກໂພ ໝາກໂພເດ້ທາງອອກ ທາງອອກ. ໄປເອົາບໍ່? ໂອ້ ພໍລະ ກິນຊ່ຳນີ້ພໍລະ. ພໍລະ. ຈັກໜ່ອຍເຈັບທ້ອງໄປຫາໝໍບໍ່ທັນອີກ. ບໍ່ໄດ້ເຈັບເລີຍນີ້. ອາກາດເປັນນີ້ຍິ່ງເຈັບທ້ອງເດ້. ແມ່ນ ມັນຮ້ອນ ຮ້ອນແຮງ. ໂອ້ ແກ້ເສື້ອກໍມີຕູ້ ເນາະ ບໍ່ໄຫວແລ້ວໂຕນັ້ນນະ. ເອົາເນາະ. ກ້ວຍຫຍັງກໍເອີ້ນ. ເອີ ອັນນີ້ຄືຄູອາສາບໍ່ຕິ? ແມ່ນ. ເອີ ເອົາ ຄືເຮົາຕອນ ຄືວ່າໄດ້ໄປຕອນປັດກວດເຮືອນ ເຮົາກໍບໍ່ໄດ້ຖາມເລື່ອງລາວແລ້ວເນາະ. ບໍ່ໄດ້ຮູ້ນະ. ລາວກໍໄປບໍ່? ຊຸມື້ນີ້ຍັງເປັນຢູ່ບໍ່? ເປັນ. ຮະ? ເປັນ. ໄປຖາມລາວກ່ອນຊັ້ນເນາະ. ເອີ ຍັງ ເອົ້າ ຖາມກ່ອນໄດ໋ ຍັງບໍ່ໄດ້ເຄີຍຖາມຈັກເທື່ອໃດ໋. ໄປອັນກວດເຮືອນກວດຊານກໍອັນນັ້ນຢູ່ ແຕ່ວ່າບໍ່ໄດ້ເຄີຍໄດ້ຖາມເນາະ. ສອນຢູ່ໃສຄຸມື້ນີ້ນະ? ສອນຢູ່ບ້ານ. ຢູ່ອັນນີ້. ເອີ ເຮົາສອນແບບໃດນີ້ນະ? ສອນແບບອັນວ່າປະຈຳ ແບບວ່າຄືມື້ເຂົ້າຮຽນເລີຍບໍ່? ໂດຍ ເຮົາສອນຕັ້ງແຕ່ມື້ວັນຈັນຮອດມື້ວັນພະຫັດ. ສອນວັນຈັນຮອດວັນພະຫັດ ວັນສຸກບໍ່ສອນ? ບໍ່. ເອີ ມື້ວັນສຸກລະໄປແລກບົດຮຽນກັບຄູ ປ.1. ແລກບົດຮຽນ. ໂດຍ. ປ່ຽນກັນສອນຊີ້ບໍ່? ບໍ່ ແລກບົດຮຽນ ເວລາເຮົາບໍ່ຮູ້ເຮົາກໍໄປຖາມລາວ ໄປຖາມຄູ ປ.1 ເຮົາ. ໂດຍ ໂດຍ. ເອີ ເອົາ ຄິດວ່າຊິໄດ້ເປັນຄູແບບອັນນັ້ນຢູ່ບໍ່ ຫຼືວ່າຈັ່ງໃດໃນໃຈນີ້? ແບບວ່າຊິໄດ້ເປັນຄູຕະຫຼອດເລີຍຢູ່ບໍ່? ບໍ່ ຊິໄດ້ເປັນອາສາຈັ່ງຊີ້ບໍ່ຊະ? ເປັນອາສາຕະຫຼອດ. ຮະ? ເປັນອາສາຕະຫຼອດ. ອາສາຕະຫຼອດເລີຍບໍ່? ໂດຍ. ບໍ່ສາມາດໄດ້ເປັນຄູນັ້ນບໍ່? ບໍ່. ມັນເປັນຈັ່ງໃດຄືບໍ່ໄດ້ເປັນ? ຈັກ. ຮະ? ເອົາ ຖາມ ເອົາ ຟັງສຽງແດ່ເນາະ. ໜີບໄມກ່ອນພີ່ນ້ອງເອີຍ. ເອີ ເອົ້າ ຄຳວ່າຄູອາສານີ້ມັນກໍຕ້ອງມີອັນ ບໍ່ໄດ້ບັນຈຸບໍ່? ບໍ່ ອັນນີ້ຄັນເຮົາຢາກສອນອີກ ຮອດເດືອນ 9 ຫະ ກໍຕ້ອງໄປ ເຊັນສັນຍາໃໝ່. ຄູອາສາຄືຄູບໍ່ໄດ້ຕ້ອງການເຮົາເດ້ ໃຜບໍ່ໄດ້ຕ້ອງການເຮົາ ເຮົາອາສາໄປເອງ. ແມ່ນ. ເອົາດີ ເຮົາຄືເຮົາອາສາໄປຊ່ອຍເພິ່ນເອງ. ບໍ່ ແຕ່ເຮົາກໍໄດ້ເງິນເດືອນບໍ່? ເງິນເດືອນບໍ່? ໄດ້ຢູ່. ໄດ້ຢູ່. 700,000. ເດືອນໜຶ່ງນະ? ໂດຍ. ເດືອນໜຶ່ງ 700,000. ອາສາເດ້ ທຳອາສາເນາະ. ແຕ່ບໍ່ສາມາດຊິໄດ້ເປັນຄູນັ້ນເລີຍເນາະ. ໂດຍ. ຖ້າເຮົາຢາກເປັນເດ້ ເຮົາຕ້ອງເຮັດຈັ່ງໃດ? ເອົາ ສະໝັກ ສະໝັກ ສະໝັກໃໝ່ ຕ້ອງ ເຂົາເອົາຕ້ອງຈົບ ມ.7. ເຈົ້າຈົບ ມ.ຫຍັງຈະ? ມ.4. ໂອ້ ມ.4 ຖືວ່າ ເຈົ້າກໍໄປຮຽນຕໍ່. ບໍ່ມີເງິນ. ອໍ ແຕ່ວ່າໃຈມັກດ້ານນີ້ເນາະ. ໂດຍ. ໃຈມັກດ້ານທີ່ວ່າເປັນຄູ. ໂດຍ. ໂອ້ ຖ້າເປັນບ່າວບຸນນີ້ໃຈບໍ່ມັກເປັນຄູ ສອນຄົນບໍ່ໄດ້. ຮ້າຍຄົນໄດ້ຢູ່. ສອນຍາກບໍ່? ສອນເດັກນ້ອຍ. ຍາກ. ຍາກເວລາເດັກນ້ອຍເຂົາອັນນັ້ນ ເຂົາຂີ້ດື້. ແຕ່ຂະໜາດສອນຜູ້ໃຫຍ່ຍັງບອກເນີ້ຍ. ຖ້າເຂົາຂີ້ດື້ແຮງ ເຮົາເຮັດຈັ່ງໃດ? ບໍ່ໄດ້ ບອກເຂົາຊື່ ໆ ບອກຊື່ ໆ. ແມ່ນ. ຢ້ານວ່າຕີເນາະ. ບອກເຂົາຝາກມາໃຫ້ຜູ້ດຽວ. ໃຫ້ບໍ່ເຫຼືອໃຈເດ້ເນາະ. ແມ່ນ. ບອກເດັກນ້ອຍບໍ່ຟັງ ເຫຼືອໃຈ ໃຫ້ເສີຍ. ໂອ້ ໄປລີ້ຢູ່ຫ້ອງນ້ຳແລ້ວກໍໄຫ້. ໂດຍ ໂດຍ ຖືວ່າມີຄວາມແບບວ່າອົດທົນເດ້ເນາະ. ໂດຍ. ອົດທົນນະເນາະ ສອນຄົນເນາະ. ສອນມາຈັກປີລະ? ຫາກະສອນເດືອນ 9. ຫາກະສອນ ເລີ່ມສອນນີ້. ໂດຍ. ອໍ ເອົາ ແຕ່ກ່ອນເດ້ ເປັນຫຍັງເຮົາຄືຫາກະເລີ່ມສອນ? ເຮົາໄປເຮັດວຽກ. ເຮັດວຽກ. ໂດຍ. ແຕ່ວ່າຄວາມອັນວ່າຕັ້ງໃຈແຕ່ກ່ອນ ກ່ອນຮຽນພຸ້ນ ກະຄືແບບວ່າຕັ້ງໃຈຢາກເປັນຄູຢູ່ແລ້ວແມ່ນບໍ່? ໂດຍ. ແຕ່ວ່າເຮົາຍັງບໍ່ເຖິງເນາະ. ໂດຍ. ຕ້ອງຮຽນຕໍ່ອີກແມ່ນບໍ່? ແມ່ນ. ອັນນີ້ ມ.4 ເນາະ. ໂດຍ ມ.4 ກໍເກັ່ງແລ້ວເນາະ ສອງຄົນນັ້ນເນາະ. ເກັ່ງ. ນີ້ເດ້ ມ.ຫຍັງຊະ? ຮະ? ຮອດ ມ. ປ.5 ບໍ່? ປ.3. ປ.3 ເນາະ. ເອົາຜົວຕັ້ງແຕ່ຢູ່ ປ.3 ແລ້ວຫວາ? ແມ່ນ. ເຮົາໄດ້ຜົວແຕ່ຕອນຍັງຮຽນບໍ່? ເອົາຜົວຕັ້ງແຕ່ຕອນຍັງຮຽນນີ້. ເອົາຢູ່ໂຮງຮຽນໄດ້ບໍ່? ເອົາ ເອົາຜົວ ມີຜົວຕັ້ງແຕ່ຢູ່ໂຕະຮຽນໜັງສືພຸ້ນຈ້ະເນາະ ແມ່ນບໍ່? ແມ່ນບໍ່? ຂ້ອຍອອກໂຮງຮຽນແລ້ວ. ອອກແລ້ວບໍ່? ເອົ້າ ຢ້ານວ່າມັນມີໄດ໋ນີ້ ບາງເທື່ອເຈົ້າອາດຈະປິດຄວາມລັບໄວ້ກໍໄດ້ນີ້ ບາງເທື່ອທາງນີ້ ເອົາ ຮະ? ອອກແລ້ວ. ອອກເນາະ ອອກມາປັບ ເອົາປັບເລີຍ. ເອົາປິດດອກຫົວ. ເອົາ ບາງເທື່ອລາວກຳລັງຂຽນໜັງສືຢູ່ເດ້ ແບບວ່າ ເອົາ ແບບວ່າອັນມັກກັນແລ້ວກໍຊວນກັນອອກມາເລີຍເດ້ເນາະ. ໃຊ່. ຮະ ບໍ່ ເອົາ ຊວນກັນອອກມານອກ ຊວນອອກມານອກມາລົມກັນ. ເອີຍ ຄິດຫຼາຍແດ່ນີ້. ເອົາ ບໍ່ໄດ້ເຂົ້າໂຮງຮຽນນຳກັນ. ຄົນລະບ້ານເນາະ. ແມ່ນ. ເວົ້າຜິດຈ້ະ ຂໍໂທດ. ເອົາເນາະ ທາງນີ້ນີ້ ຮຽນຮອດແຕ່ ປ.3 ແລ້ວອອກມາແລ້ວມີຜົວເລີຍເນາະ. ທາງນີ້ ໄທເລີຍ. ຮະ? ໄທ ໄປ ໄທບໍ່? ເຮັດວຽກ. ໄປໄທບໍ່? ໄປເຮັດວຽກ. ຢູ່ວຽງ. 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 ຄ່າລົດກໍແພງ ດຽວນີ້ 390,000 ແລ້ວ. ເຮີ້ຍ ຄືໄດ້ຍິນວ່າ 400,000. 390,000. 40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 0,000. ວ້າວ. ທັງປີເລີຍ. ເພາະວ່າເຫັນບ່າວສອນລາວໂທມາ ລາວໄຫ້ເມື່ອວານນີ້. ບ່າວສອນໄປວຽງບໍ່? ໄປແລ້ວບໍ່ມີເງິນມາບັດນີ້ ນອນໄຫ້ກັນຢູ່. ເອົາ ໂທມາຫາວ່າສຽງວານນີ້. ບ່າວສອນໄປວຽງບໍ່? ເພາະຈັ່ງບໍ່ເຫັນລາວໄດ້ເກາະກ້ອງນະ. ໄປແລ້ວຄ້າຍໆວ່າຄ່າແຮງທຳອິດນະ ມື້ລະເທົ່າໃດວະ? 400,000 ນີ້ແຫຼະ. 400,000 ເນາະ. ສຸດທ້າຍອັນເຮັດວຽກ ມື້ລະ 400,000. ກໍພໍເຮັດເນາະ. ບັດນີ້ ໂອ້ ບັດມາຮອດວຽງລະ ໂທຫາເຂົາບໍ່ຮັບ ເຂົາວ່າບໍ່ມີວຽກແລ້ວ. ມັນບໍ່ແມ່ນ ຫາເຮັດວຽກອັນ ບັດນີ້ກໍ່ສ້າງອະ. ບັດນີ້ອັນວ່າໄດ້ມື້ລະ 150,000. ແມ່ນ. ມື້ລະ 150,000 ນະ ຕ້ອງອອກເປັນເດືອນພ້ອມບາດນີ້. ຄ່ະ. ເຮັດວຽກກໍ່ສ້າງອີກ ບໍ່ມີເງິນກິນບາດນີ້. ລາວຄິດຮອດສວນກ້ວຍລາວເລີຍຕິ. ບໍ່ ຄຳຈ່າຍລາຍວັນນີ້ຍັງມີສິດໂຮມເງິນໄດ້ຄ່າລົດມາຢູ່ ແຕ່ອັນນີ້ນີ້ ອັນນີ້ມັນບໍ່ໄດ້ຈ່າຍລາຍວັນເນາະ. ເປັນເດືອນ. ເປັນເດືອນ ຍັງວ່ານະ ມັນກໍ ຮອດເດືອນເຂົາຈຶ່ງຈ່າຍ. ໂອ້ ຕາຍແລ້ວເນາະ ນ້ຳມັນຄືຄູ່ມື້ນີ້. ເຮີ້ຍ ນ້ຳມັນແພງຄັບ ບໍ່ໄຫວເດ້. ເຮົາບໍ່ມີທຶນຊິໄປປານນັ້ນນະ. ໃຜເປັນຜູ້ຕິດຕໍ່ໃຫ້ລາວ? ບໍ່ຮູ້ ອັນນີ້ບໍ່ຮູ້ນີ້ນະເນາະ. ບໍ່ຮູ້ຈັກ ແມ່ນບໍ່? ບໍ່ ນ້ອງເຈົ້ານະ ນ້ອງເຈົ້ານະ. ບໍ່. ເຈົ້າວ່າ ເຈົ້າວ່າລາວລົງໄປ ລາວໄປນຳ ອັນນ້ອງຈັນຈັກຕິ? ລາວໄປກັບໝູ່ລາວ. ເອົ້າ ຢ້ານວ່າລາວ ຄຸຍກັບນ້ອງຈັນຢູ່ ນ້ອງຈັນວ່າ ບໍ່ໄດ້ຄຸຍ. ມື້ນັ້ນບ່າວບຸນອັນຖ່າຍຄລິບ ອັນຖາມວ່າໄດ້ເຫັນນ້ອງຈັນ ວ່າບໍ່ ລາວວ່າບໍ່ໄດ້ຄຸຍນຳກັນ. ເຫັນວ່າຍ້ອນລາວຄຸຍກັນແລ້ວໄປພົບລັກຢູ່ພຸ້ນເນາະ. ນ້ອງຈັນວ່າບໍ່ມີຮອດເວລາຫຼິ້ນໂທລະສັບ. ເປັນແນວໃດນັ້ນກໍໄດ້? ມັນເລີກວຽກປະມານ 1 ໂມງ 2 ໂມງ. ເຮັດຫຍັງນະ ຄືວ່າເດິກແທ້? ອັນປິດເຄື່ອງ. ຮະ? ໄລຟ໌ສົດ. ໄລຟ໌ສົດ. ໂອ້ ເປັນແມ່ຄ້າອອນລາຍເນາະ. ຄ້າອອນລາຍ. ເຮັດເຄື່ອງໃຫ້ເຂົາ. ລາວ ໄລຟ໌ສົດແບບໃດຄືບໍ່ເຫັນ? ລາວຢູ່ນຳເຈ້ຫຍັງ? ຫົວໜ້າຫັ້ນແຫຼະ ໄລຟ໌ສົດ ລາວບໍ່ໄດ້ໄລຟ໌ສົດ ແຕ່ວ່າເຂົ້າກ້ອງນຳກັນ. ລາວແພັກເຄື່ອງອັນໃດທີ່ລູກຄ້າຢາກໄດ້ຫັ້ນນະ ກໍແພັກເຄື່ອງ. ນ້ອງເອີຍ ຫົວໜ້າ ອັນໄລຟ໌ສົດ ແຕ່ທາງນ້ອງເປັນຄົນແພັກເຄື່ອງ ເວລາເຂົາສັ່ງອໍເດີ. ແມ່ນ. ໂດຍ ໂດຍ. ແມ່ຄ້າອອນລາຍຫຼາຍໄດ໋ຢູ່. ອັນນີ້ຄວາມໃຝ່ຝັນນີ້ ຊິເຮັດຈັ່ງໃດ ຊິເປັນຄູຍາວອີກຍາວໄກບໍ່? ວ່າຍັງບໍ່ຮູ້. ຮະ? ເອົ້າເນາະ ຢ້ານວ່າ ບໍ່ຮູ້ບໍ່? ເນາະ ຢ້ານວ່າຍັງຊິໄປສູ້ຕໍ່ ແລ້ວມາອັນຕໍ່ອີກບໍ່? ປີໜ້າຍັງຊິສູ້ຕໍ່. ຍັງຊິຕໍ່ ຕໍ່ອີກຢູ່. ໂດຍ. ໂດຍ ໂດຍ. ມາເພິ່ນບໍ່ໄດ້ມີກຳນົດບໍ່ ຈະເຄີຍແບບວ່າເຮົາສອນຄູອາສາໄດ້ເທົ່ານັ້ນປີ ເທົ່ານີ້ປີ ແລ້ວເຮົາຊິໄດ້ເປັນຄູປະຈຳເລີຍນະ? ບໍ່ມີ. ບໍ່ມີອັນນີ້ນະ ເພາະວ່າ ກໍຍັງວ່າຄູອາສາເຖິກ ກໍເຂົ້າໃຈ ຢ້ານວ່າແບບວ່າເຮົາກຳນົດມີເທົ່ານັ້ນເທົ່ານີ້ ແລ້ວເຮົາໄດ້ເປັນຄູປະຈຳນະ. ເອົ້າ ອັນນີ້ເຮົາຄືເວົ້າງ່າຍ ບູດເຮົາມັນບໍ່ເຖິງເນາະ. ໂດຍ. ຂ້ອຍບໍ່ຮູ້ເດ້ ຂ້ອຍກໍຕ້ອງຖາມ. ບູດເຮົາຮຽນບໍ່ຮອດເນາະ ຄື ຄັນຄືເຮົາຮຽນບູດທີ່ວ່າເຮົາຮອດ ມັນຊິມີສິດກວ່ານີ້. ແຕ່ອັນນີ້ນີ້ຄືອາສາແບບເຮົາຢາກອອກຍາມໃດກໍອອກນີ້ເນາະ. ໂດຍ. ບໍ່ ເຮົາບໍ່ຢາກໄປສອນກໍໄດ້. ໄດ້. ຂີ້ຄ້ານເຮົາກໍຢ່າເນາະ ແມ່ນລະວະ? ແມ່ນ. ແຕ່ວ່າອັນນີ້ນີ້ ຢ່າເດືອນໃດຊັ້ນບັດນີ້ ຖ້າວ່າຄືບໍ່ສອນ? ເດືອນ ຍາມເຂົາເຈົ້າພັກຮຽນເດືອນ 5 ບໍ? ເດືອນ 5 ນີ້ບໍ? ແມ່ນ. ແມ່ນ ຖ້າວ່າເຮົາບໍ່ໄປຕໍ່ອີກ ແມ່ນຈົບເລີຍ? ໂດຍ. ຖ້າເຮົາບໍ່ໄປຕໍ່ກໍບອກເຂົາເຈົ້າວ່າ ນ້ອງບໍ່ສອນແລ້ວເດີ. ແລ້ວເຂົາເຈົ້າກໍຊິຫາຄົນໃໝ່. ຫາຄົນໃໝ່ອີກ. ໂດຍ. ເອົາ ນ້ອງຫົວໄປຍັງໄປສອນ? ເຈົ້າກໍເຄີຍບໍ່ຫົວ? ເດືອນ 9 ຫັ້ນແຫຼະ ລາວວ່າຊິເຂົ້າສອນ. ເດືອນ 9 ນີ້ບໍ່ ລາວຊິເຂົ້າສອນ? ນີ້ ແມ່ນ. ບໍ່ ຊິເຂົ້າສອນບໍ່? ຮະ? ວ່າຢ້ານເຂົ້າ ກໍໃກ້ຮອດເຮົາເຮືອນກໍຍັງບໍ່ຈົບ. ບໍ່? ໃຫ້ລາວເບິ່ງ ກໍໃກ້ຮອດເຂົ້າເຮືອນ. ເດ້ ເຈົ້າກໍໃຫ້ລາວໄດ້ສອນກ່ອນ. ສະແດງວ່າໜັງສືນີ້ຕ້ອງງາມເດ້ນີ້ເນາະ ເປັນຄູເນາະ. ເອົ້າ ໜັງສືນີ້ຕ້ອງງາມເດ້. ກໍໃກ້ຮອດເຮົາເຮືອນກໍພໍ. ເບິ່ງສະພາບບໍ່ໄດ້ໃຊ້ແຕ່ເຫິງແລ້ວ. ສອນ ປໍ ຫຍັງນະ? ອະນຸບານ. ອະນຸບານເນາະ. ໂດຍ. ໄປໃຊ້ເຫິງແລ້ວ. ລະຫວ່າງ ເຮົາເຄີຍສອນ ປໍ ໃດແດ່ຊະ? ມີແຕ່ອະນຸບານຢ່າງດຽວບໍ່? ໂດຍ. ອໍ ຖ້າເຮົາສອນ ປໍ 2 ປໍ 3 ຊິໄດ້ບໍ່? ອາສານີ້ກະບໍ່ໄດ້ບໍ່? ໂດຍ. ອໍ ເຮົາໄດ້ແຕ່ອະນຸບານຊື່ໆ. ໂດຍ. ຢ້ານວ່າເຮົາສອນ ປໍ 2 ປໍ 3 ກໍໄດ້ຫັ້ນນະ. ບໍ່. ບໍ່ໄດ້ເນາະ. ໂດຍ. ເຮົາບໍ່ເປັນບໍ່ ຫຼືວ່າແນວໃດ? ເຮົາບໍ່ເປັນ. ເຮົາສອນບໍ່ໄດ້ໂຕນີ້ເນາະ. ໂດຍ. ຂຶ້ນໄດ້ກິນ. ຮະ? ແນວໃດ? ຮ້ອນແດດໄດ໋ ຮ້ອນແດດແຮງໄດ໋. ໝົດຊຸກ. ໂອ້ຍ ເນາະ ຂ້າກັນ ຂ້າກັນ. ໂອ້ ເຫັນຢູ່ໃນຂ່າວ. ອັນຢູ່ໃນທາງຜູ້ຍິງນອນກອງຂ້າງທາງບໍ່? ບ້ານບຶງບະ. ບ້ານບຶງບະ. ໂອ້ ບຶງບະກໍທາງ ຜູ້ຍິງຖືກຂົ່ມຂືນ. ບຶງບະ ບຶງບະ ທາງໃສເວົ້າແມ່? ໂອ້ ທາງ ເດັກນ້ອຍ 18 15 18 ນີ້ແຫຼະ ຢູ່ບ້ານ ທາງບ້ານ ຄາດຕະກຳ. ຢູ່ພຸ້ນນະໝໍນີ້. ບ້ານໃດ? ເຂົາຄາດຕະກຳ. ບ້ານໃດ? ທາງບ້ານພຸ້ນ ທາງສະຫວັນພຸ້ນ. ນີ້ເດ້ ເພິ່ນຫາກໍເກັບສົບໃໝ່ໆ ສົດໆ ເລີຍ. ຜູ້ຍິງເດ້ເນາະ. ຜູ້ຍິງ. ຂົ່ມຂືນຈັກ ຄາດວ່າຊິຖືກຂົ່ມຂືນ. ສະບາຍບໍ່ເນາະ ເຮົາບໍ່ຮູ້ເນາະ ແຕ່ວ່າຄາດຕະກຳເນາະ. ຂົ່ມຂືນແລ້ວກະ ໂດຍ ແລ້ວກະເອົາໄປ ເອົາສົບໄປຖິ້ມປ່າແລ້ວ ຂ້າງທາງ ເນາະ ເປັນງົວເລີຍ ແລ້ວອັນ ມື້ອື່ນວັນທິດເນາະ ມື້ນີ້ແມ່ນໄດ້ສອນວັນຈັນເນາະ ເສື້ອໃນ ກະບໍ່ໄດ້ໄປໃສເດ້ນີ້ເນາະ ເສື້ອໃນບໍ່ໄດ້ມີນະ ສົງໄສເຂົາດຶງຂາດເບິດເນາະ. ອັນເສື້ອນອກເດ້ ເສື້ອນອກນະມີ. ໂດຍ ເຮືອນເຈົ້າຢູ່ໃສ ກໍຢູ່ພຸ້ນບໍ່? ຄືບໍ່ໄດ້ເຄີຍເຫັນເຮືອນເທື່ອເລີຍ. ມື້ນີ້ນະ ງົວຂ້ອຍໂລດຕາຍເຄາະເລາະເລີຍ. ງົວຕາຍອີກແລ້ວ ຕາຍອີກແລ້ວ. ເອົ້າ ຕາຍເລີຍ. ມັນຝົນຕົກເມື່ອວານນີ້ເດ້ ງົວຕາຍຫ່າເນາະ. ແມ່ ບໍ່ ງົວນ້ອຍໄດ໋ຊ້ຳນີ້ ແມ່ມັນບໍ່ພາເຂົ້າຄົມ. ໂດຍ ອັນເປັນໄດນ້ອງບຸດ ໄດ້ບໍ່ປາໂຕໃຫຍ່ນະ? ບໍ່ໄດ້ ຈຳນີ້ແຫຼະ ບໍ່ຄ່ອຍໄດ້ປານໃດ. ຮະ? ຈຳນີ້ແຫຼະ ບໍ່ໄດ້ໄດ້ປານໃດ. ບໍ່ໄດ້ບໍ່? ປານ້ອຍ. ຄຳໄດ້ກໍມາໃຫ້ຕົ້ມນີ້ກໍຈັກໂຕ. ປະຕູລາວບໍ່ໝານບໍ່ດຽວນີ້ນະ? ໂດຍ ບໍ່ຄ່ອຍໝານຕິ. ບໍ່ໄດ້ປາເນາະ. ໂອ້ ປາໂຕໃຫຍ່ເດ້ ແຕ່ເກົ່າລາວໄດ້ເນາະ. ທີ່ນີ້ບໍ່ມາ. ໄປຊ້ອນໄປ. ສະແດງວ່າມີແນວແບບບໍ່ຢາກໄປແລ້ວດຽວນີ້ນະ ເນາະ. ແນ່ໆ ແລ້ວນີ້. ຮະ? ໜາວ ໜາວນີ້ນະ. ຈຶ່ງ ບໍ່ແມ່ນລະ. ອັນນີ້ເນາະ ນ້ຳດຳ. ໂອ້ ວານນີ້ກໍລົງນ້ຳເຊ ລົງແລ້ວບໍ່? ລົງ ບໍ່ໄດ້ຖ່າຍຄລິບ. ໂດຍ ໂດຍ ຖ່າຍຄລິບນີ້ກໍ ໄປ ໄປ ມື້ໜ້າກ່ອນເນາະ. ມື້ນີ້ຫິວເຂົ້າແລ້ວ ຊິເມືອແລ້ວເດ້. ເອົ້າ ຍັງບໍ່ໄດ້ກິນເຂົ້າ. ມາແຕ່ເກົ່າກໍມີແນວກິນບໍ່? ຖາມແລ້ວບາດນີ້ ມັນບໍ່ຄະລຳບໍ່? ມັນເບິດແລ້ວ ເບິດແລ້ວບໍ່ ຄະລຳນະ? ບໍ່ໄດ້ໄປຫາ ອັນນີ້ ໄປຫາກິນ ວ່ານີ້ຕັ້ງໃຈມາຊິວ່າມາກິນເຂົ້າໄດ້ນີ້ນະ. ຈັກໜ້ອຍຊິໄປຫາຊື້ ບໍ່ນະ. ບໍ່ໄປຊື້ນະ ແຕ່ເກົ່າຄືວ່າມີຫຍັງ ກໍບໍ່ມີແນວກິນແທ້ຕອນເຊົ້າ. ບໍ່? ເບິດຄະລຳແລ້ວ ເບິດແລ້ວບໍ່ ຄະລຳບາດນີ້? ບໍ່ມີ ຈັກຊິ ບໍ່ມີແລ້ວ. ເອົ້າ ຈັກຊິຫາຫຍັງ ດຽວນີ້ໜໍ່ໄມ້ກໍເບິດ. ເອີຍ ເວົ້າຫຍອກຊື່ດອກເນາະ. ຊິໄປອັນຫາຊື້ປີ້ງກົບປີ້ງໄກ່. ບໍ່ ຢ່າດອກ ຊື້ກໍຊື້ກິນຊື່ເຈົ້າໂລດເນາະ. ບໍ່ຢ່ານະ. ບໍ່ ນ້ອງກິນເຂົ້າ ເອົາຈັກສອງສາມປີ້ງເລີຍຊັ້ນເດີ. ຕົ້ມໄກ່ນະ. ໂອ້ຍ ໄກ່ອັນລາວ ເຈົ້າຊື້ມາໃຫ້ນັ້ນ ລາວຕົ້ມກິນເບິດລະ. ຕົ້ມເບິດລະ ຕົ້ມເບິດແລ້ວ. ໃຊ່ ໄກ່ຂ້ອຍຊື້ມາ. ຕົ້ມເບິດແຕ່ເຫິງເນາະ. ຖືກພະ ຖືກພະ. ຕາຍ ຕາຍເບິດໄກ່ນະເນາະ. ແມ່ນ ບໍ່ໄດ້ ຕາຍຫ່າເບິດໄກ່ນະ ພີ່ນ້ອງເອີຍເນາະ. ໄປໆ ໂອ້ຍເນາະ ທາງແມ່ລາວບັດບໍ່ສະບາຍ ໄຄແດ່ລະບໍ່ ແມ່ໜຸ່ມ? ລາວນອນເນາະ ກວນລາວບໍ່ຈັກ. ເມື່ອຄືນນີ້ບໍ່ໄດ້ນອນ ລາວເຈັບ ເນາະ. ລາວເຈັບທ້ອງ. ປຸກລາວຕື່ນ ເນາະ ປຸກລາວຕື່ນ ລາວໄປຫາ ບໍ່ ລາວເຈັບທ້ອງ ລາວນອນຢູ່ເນາະ. ອາກາດມັນປ່ຽນແປງ ກິນຫຍັງກໍເຈັບທ້ອງ ເປັນຫຍັງກໍເປັນໄຂ້ເດ້ເນາະ. ມື້ເຊົ້ານີ້ຍັງຮູ້ສຶກວ່າວິນຫົວຢູ່ເນາະ. ເນາະ ເປັນຈັ່ງໃດຊຸມື້ນີ້ ບໍ່ໄດ້ໄປທາງໃດບໍ່? ບໍ່. ຫື? ບໍ່ໄດ້ໄປທາງໃດ ບໍ່ໄດ້ໄປເນາະ. ໂດຍ ບໍ່ໄດ້ເຂົ້າມາແຕ່ເຫິງແລ້ວເດ້ພີ່ນ້ອງເອີຍ. ບໍ່ໄດ້ໄປທີ່ໝໍອັນນັ້ນ ມັນເປັນຫານັ້ນ. ໄປໆ ຊັ້ນເນາະ ມີແຕ່ພຸ້ນແຫຼະ ຊິເມືອແລ້ວເດີບາດນີ້ເດີ. ກິນເຂົ້າກ່ອນ ໄປຊື້. ບໍ່ກິນແຫຼະ. ຄະລຳ. ຄະລຳລະ. ເອົາຄະລຳບໍ່ກິນ. ຄະລຳແຫຼະ ບໍ່ກິນແຫຼະເນາະ. ແຕ່ເກົ່າມາມັນຍໍລົດມາ ມື້ນີ້ມາຖາມ ຍັງບໍ່ໄດ້ເດ້ ຄະລຳແລ້ວນີ້. ບໍ່ມີ. ຊິໄປຫາຊື້. ບໍ່ກິນດອກ ເວົ້າຊື່ໆເນາະ. ດຽວໄປຫາກິນຢູ່ນີ້ນະ ຢູ່ເຟີນີ້. ແລ້ວ ຮ້ານຄ້າຮ້ານຂາຍກັນນານໄດ້ເປີດດອກກະເດຍເນາະ. ພໍໄດ້ຂາຍປີ້ງໄກ່ ປີ້ງກາເນາະ. ແຕ່ວ່າຂາຍກໍຂາຍບໍ່ນັ້ນປານໃດດອກ ເພາະວ່າມັນບ້ານຕັນເນາະ. ໄປ ສະບາຍດີເດີພໍ່ແມ່ພີ່ນ້ອງເດີ ຢູ່ດີມີແຮງ ດຽວຈັ່ງໃດມາຫາໃໝ່ເນາະ. ແຕ່ກິນລົງໄປເມື່ອກີ້ນີ້ ຮູ້ສຶກວ່າມັນແສບທ້ອງແຮງຫຼາຍເນາະ. ໄປໆໆ ເມືອນະ ຮ້ອນນະ ຫາກິນເຂົ້າເພິ່ນກະ ກິນເຂົ້າກ່ອນ. ຖາມກິນເຂົ້າກໍບໍ່ໄດ້ກິນ ພີ່ນ້ອງເອີຍເນາະ. ເມືອລະ ມາບັດນີ້ໄດ້ຖາມກິນບາດນີ້. ໂອ້ ຄຽດກັນຫຼາຍ ຄຽດລະບາດນີ້ ມາແຕ່ເກົ່າບັດຍໍກັນກິນ ມາມື້ນີ້ໄດ້ຖາມກິນເນາະ. ໂອ້ ໄປໆ ຊະພີ່ນ້ອງ ເຈີກັນໃໝ່ເດີພີ່ນ້ອງເນາະ. ໄປເດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ລົມມາແດ່ແລ້ວບາດນີ້ເນາະ. ໄປໆໆ ເວົ້າຫຍອກເດີ ເຮີ້ຍ ຢ່າເວົ້າອັນນັ້ນເດ້ເນາະ ຢ່າອິດສາກັນເດີເຮີ້ຍ. ເວົ້າຫຍອກຊື່ເນາະ. ໄປໆໆ ເນາະ ໄປແລ້ວພີ່ນ້ອງ.